ເວລາງົວມາຮອດເຮືອນນີ້ ເຂົາຈະເອົາເກືອ ເກືອເຄັມໆນີ້ໃຫ້ກິນເນາະ. ໃສ່ຄົກອັນນີ້ເລີຍເນາະ ຕຳບັກເຜັດເນາະ. ໜາວເນາະ ສະແງດເນາະ. ໜາວ. ຢູ່ທາງນີ້ນີ້ຕິດກັບຫວຽດນາມພີ່ນ້ອງເອີຍ ວິດປີໃໝ່ຈີນ ປີໃໝ່ຫວຽດພຸ້ນແຫຼະ ອາກາດຈຶ່ງຈະເຊົາໜາວ ຈະມີແດດ. ກັບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂນດພາເລາະພີ່ນ້ອງ. ເອົາ EP ນີ້ບ່າວໂນດໄດ້ມາທີ່ບ້ານນາພີ່ນ້ອງເນາະ ບ້ານນາຈຸດສຸມຜາບັງນັ້ນເອງພີ່ນ້ອງເນາະ. ບ້ານນານີ້ກໍເປັນໝູ່ບ້ານໜຶ່ງທີ່ວ່າຍັງແບບດັ້ງເດີມເລີຍພີ່ນ້ອງ. ໝູ່ບ້ານນີ້ແບບເປັນໝູ່ບ້ານແບບຄືຢູ່ໃນເທບນິຍາຍພີ່ນ້ອງເນາະ. ເພາະວ່າໝູ່ບ້ານນີ້ກໍເປັນໝູ່ບ້ານທີ່ວ່າຄັກ ຈະມີແມ່ນ້ຳໄຫຼຜ່ານໝູ່ບ້ານເນາະ. ເອົາ ດຽວເບິ່ງບັນຍາກາດໝູ່ບ້ານນຳກັນພີ່ນ້ອງ. ເຮືອນຊານຢູ່ເຂດນີ້ນີ້ ເປັນເຮືອນຊານທີ່ດັ້ງເດີມເດີ ຂອງຄົນຊົນເຜົ່າບຣູ ຊົນເຜົ່າຕຣີນະ ຢູ່ທາງນີ້ພີ່ນ້ອງເອີຍເນາະ. ອັນນີ້ຈະເປັນເຮືອນອີກຫຼັງໜຶ່ງພີ່ນ້ອງເອີຍ. ເຮືອນແບບນີ້ນີ້ ສະໄໝກ່ອນນີ້ຈະມີຫຼາຍ ແຕ່ວ່າມາໃນປັດຈຸບັນນີ້ກໍຍັງບໍ່ຫຼາຍປານໃດນະ ເຫຼືອແຕ່ປະມານສອງຫາສາມຫຼັງຄາເຮືອນເທົ່ານັ້ນພີ່ນ້ອງເນາະ ທີ່ວ່າຍັງມີ. ແລະ ຫຼັງໃໝ່ໆຂຶ້ນມານີ້ກໍຄືເຮືອນທີ່ວ່າເພິ່ນສ້າງຄອບຄົວໃໝ່ ແລ້ວເພິ່ນຈະສ້າງຂຶ້ນມາແບບຊີ້ພີ່ນ້ອງເອີຍເນາະ. ຖ້າວ່າເປັນເຮືອນຍຸກໃໝ່ອອກມາກໍຈະເປັນແບບນັ້ນພີ່ນ້ອງເນາະ ເປັນເຮືອນໄມ້ມຸງສັງກະສີເນາະ. ຖ້າວ່າເປັນເຮືອນລຸ້ນເກົ່າຈະເປັນເຮືອນແບບນີ້ເລີຍ. ເຮືອນເຂົາເຈົ້ານີ້ ເຂົາເຈົ້າຈະເອົາທໍ່ສົ່ງນ້ຳມັນ ກໍຄືທໍ່ສົ່ງນ້ຳມັນແຕ່ສະໄໝສົງຄາມໂຮຈິມິນພີ່ນ້ອງ. ທໍ່ອັນນີ້ໄດ້ອາຍຸປະມານ 70 ປີແລ້ວແຫຼະເນາະ ທີ່ວ່າຊາວບ້ານເຂົາເຈົ້າເອົາມາໃຊ້ ຫຼັງຈາກສົງຄາມ ຫຼັງຈາກທີ່ວ່າບໍ່ມີສົງຄາມແລ້ວ ຊາວບ້ານເຂົາເຈົ້າກໍເອົາມາເປັນເສົາເຮືອນເສົາຊານພີ່ນ້ອງເນາະ. ອັນນີ້ຄືທໍ່ສົ່ງນ້ຳມັນທັງໝົດເລີຍນະ. ນີ້ ໂອ້ ໂຕນີ້ຈະເປັນກະປາງລະເບີດນະ ໂຕນີ້ ເບື້ອງນີ້ຈະເປັນກະປາງລະເບີດ. ອັນນີ້ຄືກະປາງລະເບີດເດີພີ່ນ້ອງເນາະ. ນີ້ຄືກະປາງລະເບີດ ກະປາງລະເບີດຈະມີລູກບອມບີຢູ່ທາງໃນນີ້ ປະມານນຳໜ່ວຍສ່ຳກຳປັ້ນນີ້ພີ່ນ້ອງ ປະມານ 300 ໜ່ວຍບໍ່ເນາະ ປະມານນີ້ແຫຼະພີ່ນ້ອງ. ເວລາມັນແຕກລົງມາແລ້ວ ກະປາງໜ່ວຍນີ້ມັນຈະແຕກອອກ ເຮັດໃຫ້ລູກບອມບີນັ້ນເຮ່ຍອອກໄປ. ເພິ່ນຈະຮ້ອງວ່າກະປາງລະເບີດ ເອົາມາໃຊ້ເປັນເສົາເຮືອນເສົາຊານທັງໝົດເລີຍ. ຊົງເຮືອນເຂົາເຈົ້ານີ້ກໍຄືຊົງເຮືອນຊົນເຜົ່ານະ ເປັນເຮືອນ ຊົງເຮືອນຊົນເຜົ່າເລີຍພີ່ນ້ອງ. ເຮືອນຄົນຢູ່ໃນເຂດນີ້ນີ້ ເປັນເຮືອນທີ່ວ່າຢູ່ພູດອຍເດີພີ່ນ້ອງເນາະ. ເວລາເຂົາເຈົ້າສ້າງເຮືອນນີ້ ເຂົາເຈົ້າສ້າງຢູ່ເຮືອນພູດອຍນະ ເຮືອນເຂົາຈະຢູ່ສູງເທິງຫົວພູ ແລ້ວກໍຈະຄ່ອຍຫຍັບໆໆໆລົງໄປ ກໍຄືພຸ້ນແຫຼະພີ່ນ້ອງ ສ້າງເຮືອນລົງໄປລຸ່ມພຸ້ນ. ບ້ານເຂົາເຈົ້າຈະມີສອງຄຸ້ມເນາະ ຄຸ້ມທີ່ບ່າວໂນດມານີ້ເປັນຄຸ້ມທຳອິດພີ່ນ້ອງ ຄຸ້ມທີສອງກໍຄືຄຸ້ມພາກຫ້ວຍເບື້ອງນັ້ນ ແລະ ຫຼັງບ້ານເຂົາເຈົ້າອອກໄປນີ້ຈະເປັນເຊບັງຫຽງນະ ຕິດກັບເຊບັງຫຽງ. ບ້ານຊວນ ນີ້ພໍ່ ສະບາຍດີ ສະບາຍດີ ສະບາຍດີ. ສະແງດເນາະ ໜາວ ທາງນີ້ ອາກາດແບບນີ້ເລີຍບໍ່ຢູ່ນີ້? ແບບນີ້ ວິດໃກ້ກົດ ເກັນກົດແລ້ວ. ໂອ້ ວິດກຸດ ເພາະວ່າມັນຈຶ່ງຮ້ອນ. ວິດກົດມັນແດດ. ໂອ້ ອາກາດນີ້ຈະໜາວເປັນພິເສດ ເພາະວ່າໃກ້ກັບຫວຽດນາມນະ. ຕິດຊາຍແດນຫວຽດນາມ ໃກ້ຊາຍແດນຫວຽດນາມ. ມັນຢາກຄືກັບຢູ່ທາງອັນລາໂກເນາະ. ແມ່ນ 4 ເດືອນແດດ 8 ເດືອນຝົນ ຢາກຄ້າຍໆແບບຊັ້ນພີ່ນ້ອງເອີຍເນາະ. ລາໂກກໍໜາວຄືກັນ ໜາວແບບຊີ້ແຫຼະ. ບັດເຂົາກິນກຸດຈີນ ປີໃໝ່ຈີນ ປີໃໝ່ຫວຽດແລ້ວ ແລ້ວກະຮ້ອນ ອາກາດກໍເລີ່ມຮ້ອນ ແຕ່ວ່າກໍຈະບໍ່ຮ້ອນປານໃດດອກ ກໍຍັງເຢັນຄືເກົ່າເນາະ. ອັນນີ້ຕົ້ມນ້ຳ ຕົ້ມນ້ຳຊາ ຕົ້ມນ້ຳຊາ ກິນຮ້ອນໆຈັ່ງຊີ້ໄດ໋ ອາກາດມັນໜາວພີ່ນ້ອງເອີຍ. ໄປກິນອັນເຢັນໆນີ້ບໍ່ໄດ້ໄດ໋ທາງນີ້ ກິນມາໃຫ້ມັນອຸ່ນ ອຸ່ນຢູ່ທ້ອງ ເນາະ. ແມ່ນ. ໂອ້ ທາງນີ້ໃສ່ນ້ຳລິນແລ້ວເນາະ. ແມ່ນ. ໂອ້ ນ້ຳລິນນະເປີດເປັນກອກນີ້ບໍ່ ຫຼືວ່າຍັງອັນເປີດ ແລ້ວນີ້ ໂຕນັ້ນເຂົາແບ່ງຄືນ. ໂອ້ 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 ເພແລ້ວເພິ່ນວ່າພີ່ນ້ອງ ທາງນີ້ເຂົາຈະໃສ່ນ້ຳລິນກັນນະ. ເອົາ ຍ່າງເລາະໆໝູ່ບ້ານພີ່ນ້ອງເນາະ. ໝູ່ບ້ານນີ້ເປັນໝູ່ບ້ານທີ່ວ່າຢູ່ໃນຈຸດສຸມຜາບັງນະ ຈຸດສຸມຜາບັງເມືອງເຊໂປນນີ້ແຫຼະພີ່ນ້ອງເນາະ. ເຮືອນເຂົາເຈົ້ານີ້ ເຂົາເຈົ້າເອົາຊາກສົງຄາມນະມາເຮັດຫຼັງຄານີ້ພີ່ນ້ອງ ເຫັນບໍ່? ຫຼັງຄາຢູ່ນີ້ຈະເປັນຊາກສົງຄາມ ແຕ່ສະໄໝສົງຄາມໂຮຈິມິນ. ເຂົາຈະມາເຮັດຫຼັງຄາເຮືອນນະ. ເຮືອນຫຼັງນີ້ກໍມີອາວຸດສົງຄາມພ້ອມນະ ທີ່ວ່າເພິ່ນເອົາມາເຮັດເຮືອນພີ່ນ້ອງເນາະ. ເອົາ ຮົ້ວສວນເຂົາເຈົ້າ. ອັນນີ້ຕົ້ນດູລາຍເດ້ນີ້ ຕົ້ນດູລາຍເຕັມຢູ່ ແຕ່ວ່າໃຊ້ບໍ່ໄດ້ເນາະ ບໍ່ໄດ້ມາດຕະຖານ. ສະບາຍດີ. ສະບາຍດີ. ໂອ້ຍ ໝູ່ບ້ານນີ້ມາຍາມໃດກໍບໍ່ເບື່ອພີ່ນ້ອງເອີຍ. ເປັນໝູ່ບ້ານທີ່ວ່າໜ້າສົນໃຈອີ່ຫຼີເດ້ເນາະ. ຄັກພີ່ນ້ອງເອີຍ ເບິ່ງບັນຍາກາດຂ້າງໜ້ານີ້ ຄືຢູ່ໃນເທບນິຍາຍເລີຍນະ ຄືຢູ່ໃນເທບນິຍາຍເລີຍພີ່ນ້ອງເນາະ. ປາດໂທ້ ພຸ້ນ ເຫັນບໍ່ພີ່ນ້ອງ ໝູ່ບ້ານເພິ່ນ ບັນຍາກາດດີຂະໜາດເລີຍ. ອີກ 20 ປີຂ້າງໜ້າ ຫຼື 10 ປີຂ້າງໜ້າໄປນີ້ ອາດຈະບໍ່ມີແລ້ວພີ່ນ້ອງ ໝູ່ບ້ານແບບຊີ້ເນາະ. ຖ້າວ່າຄວາມຈະເລີນເຂົ້າມາເຖິງແລ້ວ ໂຮງຈັກໂຮງງານເຂົ້າມາເຖິງທາງເຂດນີ້ ກໍເຮັດໃຫ້ໝູ່ບ້ານແບບຊີ້ອາດຈະບໍ່ມີໄປຕໍ່ໜ້າເນາະ. ເບິ່ງໝູ່ບ້ານເພິ່ນພີ່ນ້ອງ ຂ້າງໜ້ານີ້ ທິວທັດທຳມະຊາດ. ອາກາດຢູ່ທາງນີ້ຄຶ້ມໄດ໋ພີ່ນ້ອງ ຄຶ້ມຝົນຄຶ້ມໜາວນະ ເພາະວ່າຢູ່ທາງເຂດນີ້ໃກ້ກັບຊາຍແດນລາວຫວຽດນາມ. ເຮົາມາຊ່ວງນີ້ກໍຈະໜາວແຮງພີ່ນ້ອງເນາະ ແລ້ວກໍຝົນກໍຄຶ້ມແບບຊີ້ແຫຼະເນາະ. ເບິ່ງແນມໄປທາງຫຼັງບ້ານເພິ່ນຈະເປັນເທືອກເຂົາຫີນປູນເນາະ ເທືອກເຂົາຫີນປູນພີ່ນ້ອງເອີຍເນາະ. ຖືວ່າຂັ້ນລະຫວ່າງຫວຽດນາມກັບລາວ ແລະກໍຂັ້ນລະຫວ່າງຈຸດສຸມພະບັງກັບຈຸດສຸມລະໂກເດີພີ່ນ້ອງເນາະ. ໝູ່ບ້ານເພິ່ນເປັນໝູ່ບ້ານເກົ່າແກ່ເດີພີ່ນ້ອງ ໝູ່ບ້ານທາງເຂດນີ້ເນາະ. ຖ້າວ່າເຮົາມາໃນຊ່ວງນີ້ກໍຄືຊິເຫັນຊາວບ້ານເຂົາເຈົ້າເກັບແຂມເນາະ ບາງຄອບຄົວກໍເຮັດແຂມພີ່ນ້ອງເອີຍເນາະ. ເຮັດແຂມກໍຄືໃບໄມ້ກວາດ ຍອດໄມ້ກວາດໄມ້ຟອຍແຫຼະ ທີ່ວ່າເອົາໄປຂາຍນະ. ຄືເຮືອນຊານເພິ່ນນີ້ຈະເຮັດສວນຜັກພ້ອມນະ. ທາງຂ້າງເຮືອນສ່ວນຫຼາຍຊາວບ້ານເຂົາເຈົ້າຈະເຮັດສວນຜັກໄປນຳ ໄມ້ພາງ ໄມ້ພຸງຕ່າງໆ ເຂົາເກັບມາແຕ່ສວນແຕ່ໄຮ່ ເຂົາກໍມາເຮັດຮົ້ວແບບຊີ້ພີ່ນ້ອງເອີຍເນາະ. ເຂົາເຈົ້າບໍ່ໄດ້ຊື້ເອົາ ບໍ່ຄືກັບທາງບ້ານເຮົານະ ຖ້າວ່າຈະເຮັດຮົ້ວຕ່າງໆ ກໍຈະຊື້ໜາງມາໃສ່. ເຮືອນສອງຫຼັງນີ້ເປັນເຮືອນທີ່ວ່າດັ້ງເດີມອີ່ຫຼີນະ ໄມ້ພຸງໄມ້ພາງນະ ເຫັນບໍ່? ໄມ້ພຸງໄມ້ພາງນະ ທີ່ວ່າເຂົາເຈົ້າເຮັດເຮືອນພີ່ນ້ອງ. ມຸງຫຼັງຄາກໍຈະເປັນໃບຕອງຄໍເນາະ ໃບຕອງຄໍ ເວລາເພິ່ນເອົາມາເຮັດມຸງຫຼັງຄານີ້ກໍ ໂອ້ ເຢັນຂະໜາດເລີຍໄດ໋ພີ່ນ້ອງເອີຍ ໃບຕອງຄໍນີ້ເນາະ. ອາກາດຮ້ອນສ່ຳໃດກໍຢູ່ແລ້ວກໍຍັງເຢັນຄືເກົ່າພີ່ນ້ອງ ໜາວເນາະທາງນີ້. ຊ່ວງນີ້ໃນໝູ່ບ້ານເພິ່ນຈະມີງານເນາະ ກໍຄືງານລະປືບ. ງານລະປືບນີ້ຢູ່ທາງເຂດນີ້ເຂົາຈະເຮັດຫຼາຍ ກໍຄືງານເຮັດບຸນແຈກເຂົ້າໃຫ້ກັບຍາດພີ່ນ້ອງທີ່ວ່າລ່ວງລັບໄປແລ້ວ ຫຼືວ່າຕາຍໄປແລ້ວນັ້ນເອງພີ່ນ້ອງເອີຍເນາະ. ໂອ້ ສຽງຕູ້ຕຶ້ມໆໆຢູ່ນະ. ແມ່ນແຫຼະພີ່ນ້ອງ ງານລະປືບ. ປົກກະຕິງານລະປືບນີ້ເພິ່ນຈະຕີກອງເດ້ ແຕ່ວ່າມາໃນປັດຈຸບັນນີ້ມັນເລີ່ມພັດທະນາຂຶ້ນເດ້ ເຂົາເລີ່ມພັດທະນາຂຶ້ນ ກໍເລີຍວ່າຊ່ວງນີ້ກໍເປີດຕູ້ເອົາ. ບັນຊວນ ສະບາຍດີ. ໂອ້ ເພິ່ນປູກຜັກ ຫົດຜັກຢູ່ພີ່ນ້ອງນີ້. ປູກສາລີເນາະ ປູກສາລີໄປພ້ອມ. ອັນນີ້ຄືສວນຜັກອໍແກນິກເພິ່ນນະພີ່ນ້ອງ. ໄປຕັກເອົານ້ຳຢູ່ພຸ້ນ ນ້ຳຕົວນັ້ນກໍເປັນນ້ຳໜອງປາເພິ່ນແຫຼະພີ່ນ້ອງເນາະ. ສວນຜັກອໍແກນິກນີ້ ເຂົາເຮັດລະປືບບໍ່ເອື້ອຍນະ? ເອີ ເຮັດລະປືບ ຢູ່ພີ້ບໍ່ຕີກອງລະເນາະ. ເປີດຕູ້ເອົາເລີຍເນາະ. ເອີ ເປີດຕູ້ ບໍ່ໄດ້ມີຕີກອງເລີຍນະ. ໂອ້ ເສຍດາຍ. ໂອ້ ມືດໆບໍ່? ໂອ້ ຂ້ອຍຢາກໄປຖ່າຍ ຂ້ອຍຢາກໄປຖ່າຍທຳເບິ່ງ ມັນເປັນຍຸກແຕ່ກີ້ແລ້ວຢາກເບິ່ງຫັ້ນນະ ຢາກຖ່າຍໄວ້ເບິ່ງ. ຈັກໜ່ອຍມັນບໍ່ມີແລ້ວໄດ໋ຫັ້ນ. ໂອ້ ປູກຜັກ ປູກຜັກບົ່ວ ຜັກກາດ ສາລີ ສວນຜັກນ້ອຍໆ ຢູ່ໃນເຮືອນຊານເພິ່ນ ພີ່ນ້ອງເອີຍເນາະ. ຜູ້ຫົດນີ້ຈົນເມື່ອຍເນາະ. ເພິ່ນວ່າບໍ່ນ້ອຍເດ້ພີ່ນ້ອງ ເພິ່ນວ່າເພິ່ນເມື່ອຍແລ້ວ ເພິ່ນຫົດນີ້ກະ. ເອົາ ເຮັດຮົ້ວເຮັດສວນຕາມຫ້ວຍຕາມຮ່ອງແຖວນີ້ພີ່ນ້ອງເນາະ ຕາມແມ່ນ້ຳນ້ອຍໆ ຢູ່ໃນໝູ່ບ້ານນີ້ແຫຼະ. ໂອ້ ສະບາຍດີ ສະບາຍດີ. ອັນນີ້ເຮືອນບໍ່ນີ້ກະ? ເຮືອນຜູ້ ເຮືອນແມ່ເຮົາ. ໂອ້ ຜູ້ເຖົ້າເພິ່ນຢູ່ນີ້. ໂອ້ ອັນນີ້ເພິ່ນເຮັດໃຫ້ແມ່ເພິ່ນ ໝາກສັນໂດດເນາະ. ປົກກະຕິນີ້ຄົນໃນເມືອງເຂົາຈະຂັນຫ້ອງ ແຕ່ທາງນີ້ບໍ່ມີຫ້ອງຂັນ ກໍເລີຍວ່າເຮັດເປັນເຮືອນແບບຊີ້ຢູ່ພີ່ນ້ອງ. ອັນນີ້ຄືເຮືອນແມ່ເພິ່ນ ມຸງໃບຕອງຄໍ້ ໄມ້ພາງນະ. ເອົາ ແມ່ໝ້າຍ. ເພິ່ນເປັນແມ່ໝ້າຍ ແລ້ວເພິ່ນຢູ່ນີ້. ໂອ້ ບໍ່ສະບາຍ ຂໍຂຶ້ນເທິງເຮືອນແດ່ເດີ. ຂຶ້ນ. ໂດຍໆ ເອົາ ອັນນີ້ຄືເຮືອນຊານເພິ່ນພີ່ນ້ອງເອີຍເນາະ. ເພິ່ນກຳລັງຈະໂດຍ ກຳລັງກິນເຂົ້າຢູ່ນະ. ຈາຫຍັງ? ອ້າວ ໂອ້ ອ້າວ ຈ້າ. ເພິ່ນມາແຕ່ງານ ເພິ່ນມາແຕ່ລະປຶບ. ມາແຕ່ລະປຶບນີ້ ມາເອົາພໍ່ແມ່ເຮົາອະ. ໂອ້ ເປັນບ້າ. ແມ່ເຈົ້າບໍ່ສະບາຍ ລາວສະຕິບໍ່ດີ ລາວເປັນບ້າ. ລາວເປັນບ້າ. ໂອ້ ລາວອາຍຸຈັກປີແລ້ວ? ນາວ ແມ່ເຈົ້ານະ? ກີ້ເມືອເນາະ 10 ຮອດບໍ່ 50? ປະມານ 50 ປີ. ໂອ້ ເພິ່ນກຳລັງກິນເຂົ້າ. ອ້າວໆ ເຊີນແຊບ ເຊີນແຊບ. ອ້າວ ກິນ ກິນ ກິນເລີຍ ກິນເລີຍ ບໍ່ເປັນຫຍັງ. ກິນ ກິນນຳກັນ. ອັນນີ້ຄືເຮືອນເພິ່ນພີ່ນ້ອງ ເຮືອນຊານຢູ່ເຂດນີ້ນີ້ ເພິ່ນຈະເຮັດຄົວໄວ້ຢູ່ຂ້າງໃນແບບຊີ້ເນາະ. ເວລາຍາມໜາວກໍຜິງໄຟຢູ່ນີ້ ແລ້ວກໍຫ້ອງນອນຢູ່ນີ້ໃດ໋ ຫ້ອງນອນເພິ່ນ. ຢູ່ລູກຜົວເມຍນອນນີ້ ພໍ່ແມ່ນອນຢູ່ເລີຍເນາະ. ອາກາດຢູ່ນີ້ພັດໜາວເນາະ. ຄົນສະໄໝແຕ່ກ່ອນນີ້ ເຂົາເຈົ້າຢູ່ປ່າຢູ່ດົງ ແຕ່ກ່ອນບໍ່ມີໄຟຟ້າ ບໍ່ມີລົດຍານພາຫະນະຕ່າງໆ ເພິ່ນຈຶ່ງເອົາເຕົາໄຟນີ້ມາໄວ້ເທິງເຮືອນ. ກາງຄືນລົງລຸ່ມບໍ່ໄດ້ເດ້ ກາງຄືນແຕ່ກີ້ເນາະ. ອັນຕະລາຍ ຢ້ານເສືອ ຢ້ານສັດມີພິດຕ່າງໆຫັ້ນແຫຼະພີ່ນ້ອງ ເພິ່ນຈຶ່ງເອົາເຕົາໄຟໄວ້ເທິງເຮືອນ. ຖ້າຄ່ຳມາແລ້ວເຂົາກໍອັດປະຕູ ແລ້ວກໍແຕ່ງກິນຢູ່ເທິງເຮືອນຢູ່ຊານແບບຊີ້. ເອົາໆ ຂອບອົກຂອບໃຈເດີ. ຈ້າ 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 ບໍ່ເປັນຫຍັງ ບໍ່ເປັນຫຍັງ ກິນໂລດ ກິນໂລດ ບໍ່ເປັນຫຍັງ. ໂອ້ຍ ອ້າຍ ກິນນຳກັນນະ. ເອົາເລີຍ ເອົາເລີຍ ຂອບໃຈຫຼາຍໆ. ບໍ່ເປັນຫຍັງເດີ ບໍ່ໃຫ້ຍາກ ບໍ່ໃຫ້ຍາກ. ເພິ່ນຊວນກິນເຂົ້າ ມາໂນດບໍ່ໄດ້ກິນ ເພິ່ນເອົາໄວ້ໃຫ້ຄອບຄົວເພິ່ນພີ່ນ້ອງເອີຍ. ຄອບຄົວເພິ່ນເປັນຄອບຄົວໃຫຍ່ເດ້. ຈ້າ ຈ້າເລີຍ ຈ້າເລີຍ. ພີ່ນ້ອງ ຍ່າງເບິ່ງບັນຍາກາດຄ່ອຍຄ່ຳຍາມແລງມາແລ້ວເນາະ. ບັນຍາກາດຢູ່ນີ້ນີ້ເປັນບັນຍາກາດທີ່ວ່າ ໂອ້ຍ ໜາວເຢັນຂະໜາດພີ່ນ້ອງເອີຍເນາະ. ອາກາດຢູ່ນີ້ນີ້ຈະໄດ້ຮັບລະດູຝົນຈາກຫວຽດນາມນະ ເພາະວ່າຢູ່ໃກ້ກັບຫວຽດນາມເລີຍແຫຼະ ຫ່າງຈາກຫວຽດນາມປະມານ 10 ກິໂລພີ່ນ້ອງເນາະ. ທາງເຂດນີ້ນີ້ ຖ້າຫວຽດນາມຝົນຕົກ ທາງນີ້ກໍຝົນຕົກນຳພີ່ນ້ອງເນາະ. ຖ້າວ່າຫວຽດນາມໜາວ ທາງນີ້ກໍໜາວນຳພີ່ນ້ອງເນາະ. ເອົາ ອັນນີ້ຄືແຫຼ່ງນ້ຳທຳມະຊາດນະ ທີ່ວ່າຊາວບ້ານເຂົາເຈົ້າໃຊ້ກິນໃຊ້ອາບພີ່ນ້ອງເນາະ. ຈະເປັນນ້ຳຫ້ວຍໂຕນີ້ແຫຼະ ໃຊ້ກິນໃຊ້ອາບໃຊ້ດື່ມ ຫາຢູ່ຫາກິນກໍຢູ່ນີ້ພີ່ນ້ອງເນາະ. ກໍຄືນ້ຳຫ້ວຍໂຕນີ້ເນາະ. ພຸ້ນທາງນັ້ນເພິ່ນເຮັດງານຢູ່ ຕຸ່ມໆໆ ບ່າວໂນດອາດຈະບໍ່ໄດ້ໄປພີ່ນ້ອງເນາະ. ມີແຕ່ຈະມາຖ່າຍທຳໝູ່ບ້ານໃຫ້ເບິ່ງເນາະ ເພາະວ່າບ່າວໂນດຢາກເບິ່ງແຕ່ການຕີກອງເພິ່ນພີ່ນ້ອງ. ແຕ່ສະໄໝກ່ອນນີ້ ງານລະປືບນີ້ເຂົາຈະຕີກອງຕຶ້ມໆນະ ແຕ່ວ່າມາໃນປັດຈຸບັນນີ້ເຂົາຈະບໍ່ໄດ້ຕີແລ້ວພີ່ນ້ອງ ເຂົາຈະເປີດຕູ້ເອົາ ຢູ່ພຸ້ນແຫຼະພີ່ນ້ອງ ຢູ່ເທິງພຸ້ນເນາະ. ຄືເຫັນພີ່ນ້ອງເລີຍເນາະ ໝູ່ບ້ານນີ້ຈະເປັນໝູ່ບ້ານທີ່ວ່າມີແມ່ນ້ຳລຳທານໄຫຼຜ່ານໝູ່ບ້ານເຂົາເຈົ້າ. ໂຕນີ້ຈະເປັນແມ່ນ້ຳຫຼັກໆຂອງຊາວບ້ານເຂົາເຈົ້າ ທີ່ວ່າເຂົາເຈົ້າໃຊ້ໃນການຫາຢູ່ຫາກິນພີ່ນ້ອງເນາະ. ນ້ຳດື່ມ ນ້ຳກິນ ນ້ຳອາບ ຢູ່ວັງນີ້ເລີຍເດ້ພີ່ນ້ອງ ຢູ່ວັງນີ້ເລີຍນະ. ເອົາ ຕາມບໍລິເວນນີ້ກໍຈະເປັນທົ່ງໄຮ່ທົ່ງນາພີ່ນ້ອງເນາະ ແລ້ວກໍເປັນເຮືອນຊານຂອງຄົນໃນເຂດນີ້. ນີ້ກໍຄືທົ່ງໄຮ່ທົ່ງນາເຂົາເຈົ້າໃດ໋. ນາຢູ່ທາງເຂດນີ້ນີ້ ເຂົາຈະຂຸດມືເອົາ ເຂົາຈະບໍ່ໄດ້ໃຊ້ລົດມາຂຸດໄດ໋ພີ່ນ້ອງ. ອັນນີ້ກໍຄືທົ່ງນາເຂົາ ນາໜ້ອຍດຽວນະພີ່ນ້ອງ ບໍ່ໄດ້ຮອດສອບສອງສອບເທົ່ານະເຂົາເນາະ. ແຕ່ວ່າຊາວບ້ານເຂົາກໍເຮັດພີ່ນ້ອງ ກໍຍ້ອນວ່າບໍ່ມີສະຖານທີ່ ບໍ່ມີພື້ນທີ່ເນາະ ກໍຈຳເປັນຕ້ອງໄດ້ ຖ້າວ່າມີດິນໜ້ອຍໜຶ່ງກໍໄດ້ໄປເຮັດນາພີ່ນ້ອງ. ແຕ່ວ່າການເຮັດໄຮ່ເຮັດນາເຂົາເຈົ້າອີ່ຫຼີ ເຂົາກໍເຮັດຢູ່ພຸ້ນແຫຼະ ຢູ່ອັນນັ້ນພຸ້ນແຫຼະພີ່ນ້ອງ ຢູ່ພູຢູ່ຜາພຸ້ນແຫຼະເນາະ ຈຶ່ງໄດ້ນາໄດ໋. ແຕ່ວ່າບາງຄົນມີພື້ນທີ່ສ່ຳນີ້ ເຂົາກໍປູກເຂົ້າກ່ອນພີ່ນ້ອງເນາະ ເພາະວ່າຫຼັກໆຢູ່ທາງເຂດນີ້ນີ້ກໍຄືເຂົ້າ ທີ່ວ່າເຂົາເຈົ້າຍັງຂາດຫຼາຍ ສະຖານທີ່ກໍບໍ່ຄ່ອຍມີເນາະ. ເອົາ ຍ່າງເລາະໆໝູ່ບ້ານພີ່ນ້ອງເນາະ ຍ່າງຕໍ່ພີ່ນ້ອງເອີຍ. ເບິ່ງສະຖານທີ່ເຮືອນຊານເພິ່ນ ກະເປັນເຮືອນທີ່ວ່າຊົງເກົ່າຊົງເດີມນະ. ສະບາຍດີພໍ່ ສະບາຍດີ. ສະບາຍດີ. ໂອ້ ມື້ນີ້ເພິ່ນມີງານໃນບ້ານເນາະ. ກໍຄືເຮັດຫຍັງ ເຮັດລະປືບ. ເຮັດລະປືບ. ໂອ້ ລະປືບນີ້ເປັນງານທີ່ວ່າເພິ່ນສືບທອດມາແຕ່ລຸ້ນພໍ່ລຸ້ນແມ່ພີ່ນ້ອງ ກໍຄື ລຸ້ນພໍ່ລຸ້ນແມ່ວ່າ ກໍຄືການເຮັດບຸນເນາະ. ຄືການ ເຮັດບຸນໃຫ້ພີ່ນ້ອງທີ່ວ່າເສຍໄປແລ້ວແມ່ນບໍ່? ເສຍໄປແລ້ວ ເສຍ 2-3 ປີນີ້ແລ້ວ. ປະມານ 2-3 ປີເຂົາເຮັດເທື່ອໜຶ່ງບໍ່ ລະປືບນີ້? ໂອ້ ແມ່ນລະຄົນມັນກໍຕາຍນະ. ຕາຍແລ້ວເຂົາເຮັດ ເຮັດແລ້ວແມ່ນວ່າຜູ້ກໍຕາຍກ່ອນຈະແລ້ວ. ໂອ້ ຜູ້ກໍຕາຍຕຳຫຼັງຈະເຮັດຕຳຫຼັງ. ໂອ້ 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 ເວລາເຮັດບຸນຄືວ່າເຂົາ ໄທເຂົາເຮັດບຸນນີ້ນີ້ລະ. ມັນເປັນປະເພນີຂອງອັນຊົນເຜົ່າບຣູຕີເນາະ ທາງນີ້ເນາະ. ຕີເນາະ ເຜົ່າຕີ. ເຂົາເຮັດແບບນີ້ພີ່ນ້ອງເອີຍ ຄືການເຮັດເຂົ້າ ເຮັດງານແຈກເນາະ ງານບຸນງານຫຍັງໃຫ້ພີ່ນ້ອງທີ່ວ່າລ່ວງລັບໄປແລ້ວ ທີ່ວ່າຕາຍໄປແລ້ວ. ຕາຍໄປແລ້ວ. ແຕ່ກ່ອນນີ້ຕີກອງເນາະ ຕີກອງ ຕີກອງ ຕີອັນນັ້ນເດ້ ຕີອັນ ແມ່ນຫຍັງກັນຄື ຄ້ອງ ຄ້ອງ ກອງກັບຄ້ອງ ກອງກັບຄ້ອງ. ແຕ່ວ່າມາດຽວນີ້ບໍ່ມີແລ້ວ ບໍ່ມີແລ້ວ ໝົດແລ້ວ ໝົດລຸ້ນມັນແລ້ວ ໝົດລຸ້ນແລ້ວເນາະ. ແຕ່ສະໄໝກ່ອນນີ້ເພິ່ນບໍ່ມີໄຟຟ້ານະ. ແມ່ນ ຖ້າວ່າຄົນໃນເຂດນີ້ເຂົາຈະເຮັດບຸນເຮັດງານຕ່າງໆ ເຂົາກໍຕີກອງຕີຄ້ອງ. ຕີກອງຕີຄ້ອງ ແບບນັ້ນຄືລຸ້ນເກົ່າອີ່ຫຼີເນາະ ຄືລຸ້ນເກົ່າອີ່ຫຼີ. ບໍ່ມີຈັກປີແຫຼະ ຄ້ອງກັບກອງນີ້ ຫຼາຍປີແລ້ວບໍ່ພໍ່? ໂອ້ ແຕ່ມາເຂົ້າບ້ານນີ້ແລ້ວ. ໂອ້ ເຂົ້າແຕ່ກອງປ່າ ອອກແຕ່ກອງປ່ານັ້ນ ວ່າ 2-3 ປີນີ້ຍັງຢູ່. ໂອ້ ບັດນີ້ລະໝົດໄປ ໝົດໄປ ໝົດລຸ້ນລະ ໝົດລຸ້ນລະ ໝົດລຸ້ນຜູ້ເຮັດແລ້ວເນາະ. ໝົດລຸ້ນຜູ້ເຮັດແລ້ວ ຜູ້ສ້າງກອງກໍບໍ່ຢູ່ແລ້ວ ຜູ້ສ້າງຄ້ອງກໍບໍ່ມີແລ້ວ ຍັງແຕ່ຄົນລຸ້ນໃໝ່ນີ້. ເຂົາບໍ່ຮູ້ຈັກເຮັດ ແລ້ວບໍ່ຮູ້ຈັກເຮັດ ກໍເລີຍວ່າບໍ່ໄດ້ຕີ ບໍ່ໄດ້ຕີ. ໂອ້ ໂອ້ ເອົາ ຂອບອົກຂອບໃຈອີ່ພໍ່ເອີຍ. ໂດຍ ໂດຍ ໂດຍ. ນັ້ນແຫຼະ ປະໄທລາວ. ໝູ່ບ້ານຈະເປັນໝູ່ບ້ານໃນຂຸນເຂົາພີ່ນ້ອງເນາະ ເປັນຂຸນເຂົາຫີນບູນ. ເຮືອນຊານຢູ່ເຂດນີ້ກໍເປັນເຮືອນທີ່ວ່າຊົງເດີມຊົງເກົ່າ. ອັນນີ້ຄືເຮືອນຫຼັງໃຫຍ່ເພິ່ນ ອັນນີ້ຄືເຮືອນຄົວເພິ່ນເນາະ. ເຂົາເຮັດລະປືບໄວ້. ຈັກມື້ແຫຼະເຂົາເຮັດຢູ່ນີ້? ມື້ນີ້ບໍ? ໂອ້ ເອົາ ເອົາ ເພິ່ນເຮັດງານລະປືບເນາະ. ສະອອນ ເຮືອນຊານຢູ່ທາງນີ້ສະອາດພີ່ນ້ອງ. ເຮືອນຊານເພິ່ນແປ້ນຂະໜາດໃດເນາະ ບໍ່ມີຂີ້ຝຸ່ນ ບໍ່ມີສິ່ງເປິເປື້ອນຕ່າງໆ ພີ່ນ້ອງເນາະ. ເຮືອນຊານເພິ່ນນີ້ ໂອ້ ນີ້ເຫັນບໍ່? ຊົງເຮືອນເຂົາເຈົ້ານີ້ຈະເປັນຊົງເຮືອນແບບດັ້ງເດີມນະ ຊົງເຮືອນແບບດັ້ງເດີມ. ເຖິງວ່າຈະມີເງິນມີຄຳເຮັດເຮືອນຫຼັງໃໝ່ແລ້ວ ເປັນເຮືອນໃໝ່ຈົບເຈືອ ເປັນເຮືອນດີ ແຕ່ວ່າເຂົາກໍຍັງເຮັດເຮືອນເຂົານີ້ເປັນເຮືອນດັ້ງເດີມຄືເກົ່ານະ. ເຮືອນຫຼັງນີ້ຈະເປັນເຮືອນຜາກະແຕະນະ ເຮືອນຜາກະແຕະ ແຕ່ວ່າຊົງເຮືອນນີ້ເປັນຊົງເຮືອນລຸ້ນເກົ່າ. ເຮືອນແບບຊີ້ຈະມີຫຼາຍ. ນີ້ຄືເຕົາໄຟນະ ຜິງໄຟ. ໂອ້ ອັນນີ້ຖັງດັງ ຖັງດັງນີ້ຄືລູກລະເບີດໃຫຍ່ ເຂົາເຈົ້າເອົາມາໄວ້ຕີພ້າຕີມີດພີ່ນ້ອງເນາະ. ອັນນີ້ເສດຊາກສົງຄາມແຫຼະ ຈາກອາເມລິກາ ຖັງດັງນະ. ເອົາ ຍ່າງເລາະໆເບິ່ງພີ່ນ້ອງ ບັນຍາກາດຍາມແລງ. ຕອນນີ້ຄ່ອຍຄ່ຳຍາມແລງມາແລ້ວເດ້ ມັນຊິມືດແລ້ວເນາະ. ບ່າວໂນດກະອາດຈະຖ່າຍທຳໃຫ້ພີ່ນ້ອງໄດ້ເບິ່ງບໍ່ຫຼາຍ. ໜາວເນາະ ສະແງດນະ ນັ່ງຜິງໄຟ. ອັນນີ້ຢາງບົງຍັງມີຢູ່ ໂອ້ ບ້ານຍັງມີຢາງບົງຫຼາຍເນາະ. ຢູ່ບ້ານອື່ນບໍ່ມີແລ້ວພີ່ນ້ອງ ບ້ານອື່ນນີ້ເກັບແຄມຂາຍເລີຍເດ້. ແຄມກໍເອົາໄປເກັບຢູ່ບໍ່? ແຄມເຮົາເກັບ ມາເກັບແລ້ວກັນເມືອກັນ. ໂອ້ ຄາວຽກອັນນີ້ ຄາຢາງບົງ ຄາວຽກຄາຢາງບົງ. ປົກກະຕິຊ່ວງນີ້ແຕ່ລະບ້ານເຂົາເກັບແຄມກັນ ແຕ່ວ່າບ້ານເພິ່ນນີ້ຄາວຽກຢາງບົງ ຖາກໄມ້ຢາງບົງຂາຍ. ບ້ານອ້າຍມີບໍ່ຢາງບົງ? ບໍ່ມີ ບໍ່ມີແລ້ວຢາງບົງນີ້. ມີແຕ່ຢາງພາລາ ມີແຕ່ຢາງພາລາ ໄມ້ບິກ ໄມ້ບິກ ແມ່ນ. ແຄມຢາງບົງບໍ່ມີ ລະກາຍກໍບໍ່ມີ. ລະກາຍກໍຄືໝາກກະບົກຫັ້ນແຫຼະພີ່ນ້ອງ. ໝາກກະບົກທາງນີ້ມີຫຼາຍ ລະກາຍກິນ ກິນໄດ້ ກິນຢູ່ ແຕ່ວ່າມັນບໍ່ມີ ມີແຕ່ ເຂົາມີແຕ່ຊື້ເອົາ ຢູ່ປ່າບໍ່ມີແລ້ວ. ຢູ່ບ້ານເພິ່ນນີ້ຍັງແບບວິຖີຊີວິດດັ້ງເດີມໄດ໋ພີ່ນ້ອງ ດັ້ງເດີມອີ່ຫຼີເນາະ. ພຸ້ນ ເຮົາແນມໄປນີ້ ໂອ້ ຄັກຂະໜາດເລີຍ. ພູຜາປ່າດົງຍັງເຕັມຢູ່ພີ່ນ້ອງເນາະ. ພູຫີນປູນຢູ່ນັ້ນຈະເປັນພູຫີນປູນທີ່ວ່າຢາກຄ້າຍໆກັບອັນເມືອງວັງວຽງພີ່ນ້ອງເອີຍເນາະ ຢາກຄ້າຍໆກັບເມືອງວັງວຽງນະ. ແຕ່ບ້ານເຂົາເຈົ້າ ກິດຈະກຳຊ່ວງນີ້ກໍມີຫຼາຍນະ ເພາະວ່າມັນເປັນຊ່ວງແລງໆມາແລ້ວເນາະ ທີ່ວ່າບ່າວໂນດໄດ້ມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ບາງຄົນກໍເອົາລູກເອົາຫຼານພີ່ນ້ອງເນາະ ເອົາອາເຈົ້າຢູ່ເຮືອນຢູ່ຊານນະ ບາງຄົນກໍນັ່ງຜິງໄຟນະ. ພຸ້ນ ເບິ່ງທາງຫຼັງເຮືອນເພິ່ນພີ່ນ້ອງ ເບິ່ງຊ້າຍມືນີ້ ອັນນີ້ຈະເປັນພູເຂົາຫີນປູນເລີຍນະ ຍາວສຸດຢຽດຈົນຮອດຫວຽດນາມພຸ້ນເດ້ ພູເຂົານີ້ພີ່ນ້ອງເອີຍເນາະ ຕິດຈອດກັນເລີຍ. ນີ້ເພິ່ນກຳລັງຊິໄປອາບນ້ຳ ອັນນີ້ໜາວຊ່ວງນີ້. ໂອ້ ລູກໃຜລູກມັນພີ່ນ້ອງເນາະ. ໂຕ ສະແງດເນາະ ສະບາຍດີ ສະບາຍດີ. ໂຕ ເຮືອນໃຜເຮືອນມັນ ນັ່ງລົມນ້ອຍກັນ. ຫຼານບໍ່ ຫຼືລູກ? ລູກ. ລູກ. ໂອ້ ຄິດວ່າອາເຈົ້າ ບໍ່ແມ່ນອາເຈົ້າເພິ່ນເດ້ ລູກເພິ່ນ. ເດັກນ້ອຍຄຸ້ມນີ້ຫຼາຍເດ້ເນາະ ຫຼາຍ ຫຼາຍເນາະ. ບໍລິເວນເຮືອນຊານເພິ່ນນີ້ຕິດກັນເລີຍເນາະ ບໍ່ມີຮົ້ວເດ້ພີ່ນ້ອງ. ຢູ່ທາງເຂດນີ້ເຂົາຈະບໍ່ມີຮົ້ວເດ້ ສ່ວນຫຼາຍເວລາເຂົາຢູ່ນຳກັນນີ້ ຈະເປັນພີ່ນ້ອງກັນ ຍາດຕິພີ່ນ້ອງກັນທັງນັ້ນເລີຍເນາະ. ບ້ານນີ້ຈະເປັນໝູ່ບ້ານທີ່ວ່າເພິ່ນພັດທະນາແລ້ວ ແຕ່ວ່າການເປັນຢູ່ ຫຼືວ່າວັດທະນະທຳກໍຍັງຄືເກົ່າ ຍັງບໍ່ໄດ້ພັດທະນາເລື່ອງວັດທະນະທຳພີ່ນ້ອງ. ແຕ່ວ່າການໄປມາກໍຖືວ່າສະດວກສະບາຍກວ່າເກົ່າ ມີໄຟຟ້າ ມີສັນຍານໂທລະສັບ ແລ້ວກໍ ແຕ່ວ່າບໍ່ມີນ້ຳປະປານະ ຈະໃຊ້ນ້ຳລິນເອົາ. ບັນຊວນນີ້ແມ່ເອີຍ ເອົາອາເຈົ້າບໍ່? ໂອ້ ອາເຈົ້າເອົາຫຼານເພິ່ນນະ ຫຼານ ຢູ່ເຮືອນເອົາຫຼານ. ຈ່າຫຍັງຫັ້ນນະ? ແກ້ວ. ຈ່າແກ້ວ. ໂອ້ ຈ່າແກ້ວ ກິນຂະໜົມພີ່ນ້ອງເອີຍ ກິນຂະໜົມ. ເພິ່ນກໍນັ່ງຜິງໄຟແບບຊີ້ແຫຼະ. ໜາວເນາະແມ່ເນາະ. ໜາວ. ຍ່າງເລາະໆເບິ່ງວິຖີຊີວິດໄທບ້ານເພິ່ນກ່ອນພີ່ນ້ອງເນາະ. ຄ່ອຍຄ່ຳຍາມແລງມາເຫັນກິດຈະກຳກະບໍ່ຢາກມີຫຼາຍເນາະ ເພາະວ່າເຮົາມາຄ່ຳໂພດ. ຖ້າວ່າມາປະມານ 3 ໂມງຫາ 4 ໂມງ ກິດຈະກຳຢູ່ນີ້ຈະຫຼາຍພີ່ນ້ອງ ກໍຄືການຕຳເຂົ້າ ມາແຕ່ໄຮ່ແຕ່ສວນ ແລ້ວເຂົາກໍມາແຕ່ລ້ຽງງົວລ້ຽງຄວາຍນະ ທາງເຂດນີ້ເນາະ. ມາຄ່ຳໆແບບຊີ້ກໍເຫັນແຫຼະພີ່ນ້ອງ ເພິ່ນກໍນັ່ງຜິງໄຟແບບຊີ້ແຫຼະເນາະ. ນີ້ແຕ່ລະຫຼັງຄາເຮືອນກໍມີກິດຈະກຳທີ່ວ່າແຕກຕ່າງກັນໄປ. ບ້ານຊວນນີ້ພໍ່ ໂອ້ ຊິມີຫ້ອງນ້ຳໃຊ້ແລ້ວເນາະ ເຮັດຫ້ອງນ້ຳແລ້ວພີ່ນ້ອງ. ແຕ່ກ່ອນສະໄໝ ໂອ້ ແຕ່ກ່ອນປະມານປີກາຍນີ້ ຍັງບໍ່ມີຫ້ອງນ້ຳໃນທາງນີ້ເດ້ ຍັງເປັນໝູ່ບ້ານທີ່ວ່າເພິ່ນຖ່າຍສະຊາຍຢູ່ເນາະ. ແຕ່ວ່າມາໃນປັດຈຸບັນນີ້ ໂຄງການເຂົາກໍມາຊ່ວຍເຫຼືອ ເອົາທໍ່ມາໃຫ້ ແຕ່ວ່າຫ້ອງນ້ຳຕ້ອງໄດ້ເຮັດເອງ ແມ່ນບໍ່ອີ່ພໍ່? ໜາວເນາະ ສະແງດເນາະ. ໜາວ. ຢູ່ທາງນີ້ນີ້ຕິດກັບຫວຽດນາມ ອາກາດໄດ້ກັບຫວຽດນາມ ວິດກຸດຈີນພຸ້ນແຫຼະພີ່ນ້ອງເອີຍ ວິດປີໃໝ່ຈີນ ປີໃໝ່ຫວຽດພຸ້ນແຫຼະ ອາກາດຈຶ່ງຈະເຊົາໜາວ ຈະມີແດດນະ. ເຮົາມາໃນຊ່ວງນີ້ ມື້ມີແດດ ມື້ບໍ່ມີໃດ໋. ມື້ນີ້ກໍຄືມື້ໜາວ ໜາວອີ່ຫຼີມື້ນີ້ ບ່າວໂນດມາຖືກມື້ແດດອີກ ມື້ໜາວອີກພີ່ນ້ອງເອີຍເນາະ. ພໍ່ເພິ່ນກໍຕົ້ມນ້ຳກິນພ້ອມ ເພາະວ່າໃຫ້ຮ່າງກາຍອົບອຸ່ນ. ຄືຫ້ອງນ້ຳເພິ່ນໄດ໋ພີ່ນ້ອງ ທີ່ວ່າໂຄງການເຂົາມາຊ່ວຍເຫຼືອນະ. ຫຼາຍໆຄົນຖາມວ່າ ໂອ້ ຊາວບ້ານເຂົາເຈົ້າໃຊ້ຫ້ອງນ້ຳຢູ່ໃສ ໄປຖ່າຍຢູ່ໃສເນາະ ເຂົ້າຫ້ອງນ້ຳໃສ ກໍຄືໂຕນີ້ພີ່ນ້ອງ ດຽວນີ້ກຳລັງເຮັດນະ. ໝູ່ບ້ານເພິ່ນນີ້ກຳລັງຈະມີຫ້ອງນ້ຳໃຊ້ນະ. ນີ້ກໍຄ່ອຍຄ່ຳຍາມແລງມາແລ້ວ ງົວຄວາຍທີ່ວ່າເຂົາເຈົ້າປ່ອຍໄປແຕ່ເວັນໆພຸ້ນກະກັບມາແລ້ວພີ່ນ້ອງ. ນີ້ຄືເຮືອນຫຼັງນີ້ເພິ່ນຈະເອົາງົວລ້ຽງໄວ້ຢູ່ກ້ອງຕະລ່າງເຮືອນນະ ເຮືອນຫຼັງນີ້ຈະເອົາງົວລ້ຽງໄວ້ກ້ອງຕະລ່າງເຮືອນພີ່ນ້ອງເອີຍເນາະ. ນີ້ຈະເປັນຄອກງົວພ້ອມ ຈະເປັນວາງມ້ຽນລົດໄຖພ້ອມ. ນີ້ ໂອ້ ອີ່ແມ່ນີ້ໄປຕັກນ້ຳ. ສະບາຍດີອີ່ແມ່ ຕັກນ້ຳບໍ່? ເຢິງບໍ່? ຫິວນ້ຳ. ເຢິງ. ໂອ້ ຢູ່ພຸ້ນ ຫວ່າງເຂົາອາບນ້ຳຢູ່ພຸ້ນ. ບ່າວໂນດວ່າຊິເຂົ້າໄປ ແຕ່ວ່າ ໂອ້ຍ ເພິ່ນອາບນ້ຳຢູ່ ກໍເລີຍບໍ່ໄປຖ່າຍດອກພີ່ນ້ອງເອີຍເນາະ. ໂອ້ຍ ລຳບາກພີ່ນ້ອງ. ໂອ້ ເຮືອນເພິ່ນນີ້ເພິ່ນເຮັດດ້ວຍເສົານ້ຳມັນນະ. ອັນນີ້ຄືທໍ່ສົ່ງນ້ຳມັນນະພີ່ນ້ອງເນາະ. ໂຕນີ້ຈະເປັນທໍ່ສົ່ງນ້ຳມັນ ແຕ່ສະໄໝສົງຄາມໂຮຈິມິນນະ. ນີ້ ເພິ່ນເອົາມາເຮັດເຮືອນເພິ່ນເນາະ ເຮັດເຮືອນ ເຮັດເຮືອນຄົວ. ນີ້ ແຕ່ກ່ອນຄົນສະໄໝແຕ່ກີ້ ເຂົາຈະໃຊ້ໝາກນ້ຳເຕົ້າອັນນີ້ແຫຼະພີ່ນ້ອງ ໃນການໃສ່ນ້ຳ ນ້ຳກິນນ້ຳດື່ມເນາະ. ອັນນີ້ຈະເປັນໝາກນ້ຳເຕົ້າທີ່ວ່າຊາວບ້ານເຂົາເຈົ້າບັນຈຸນ້ຳໄວ້ໃນກິນໄວ້ດື່ມຕ່າງໆ ພີ່ນ້ອງເອີຍເນາະ. ອັນນີ້ຄືງົວຂອງຊາວບ້ານເຂົາເຈົ້າ ທີ່ວ່າເຂົາເຈົ້າປ່ອຍໄປ ຄ່ຳໆ ແລ້ວມັນຈະມາເອງນະ. ງົວນີ້ກໍເປັນງົວພັນພື້ນບ້ານເຂົາພີ່ນ້ອງ. ເວລາງົວມາຮອດເຮືອນນີ້ ເຂົາຈະເອົາເກືອ ເກືອເຄັມໆນີ້ໃຫ້ກິນເນາະ ໃຫ້ງົວມັນມີແຮງນະ. ເປັນທະນາຄານຄອບຄົວພີ່ນ້ອງ ເອົາໄວ້ເຮັດຮີດເຮັດຄອງຕ່າງໆ ເອົາໄວ້ຂາຍຍາມບໍ່ມີເງິນບໍ່ມີຄຳເນາະ. ອີ່ແມ່ເພິ່ນນີ້ກໍຕຳເຂົ້າໄປພ້ອມນະ. ໂອ້ ເພິ່ນຕຳໝາກເຜັດ ໝາກເຂົ້າເບືອ. ໂອ້ ຕຳໝາກເຜັດ. ໂອ້ ຕຳໝາກເຜັດເຂົ້າເບີ. ໂອ້ ໃສ່ຄົກອັນນີ້ເລີຍເນາະ ຕຳໝາກເຜັດເນາະ. ຕຳໝາກເຜັດ ຕຳໝາກເຜັດ ເຮັດແຕ່ງກິນ. ເປັນ ຢ່າມັນຖືກຕາເດ້ ເຫັນບໍ່ ເພິ່ນໄປຂູດຖືກຕານີ້ ໂອ້ ແສບເລີຍພີ່ນ້ອງ. ໂອ້ ອັນນີ້ທໍ່ສົ່ງນ້ຳມັນແຕ່ສະໄໝສົງຄາມບໍ່ແມ່? ໂອ້ ນີ້ໆ ເຫັນບໍ່ ເພິ່ນເອົາມາເຮັດເສົາເຮືອນນີ້. ຢູ່ທາງນີ້ຈະມີຫຼາຍ ເພາະວ່າຕິດກັບຊາຍແດນລາວຫວຽດນາມນະ ຈະເຮັດໃຫ້ທໍ່ສົ່ງນ້ຳມັນແບບນີ້ຫຼາຍ. ນ້ຳມັນ ທໍ່ສົ່ງນ້ຳມັນສົງຄາມເນາະ. ໂອ້ ເອົາມາເຮັດເປັນເຮືອນໝົດເລີຍນີ້ ທົນຂະໜາດ 60-70 ປີເລີຍ. 60 ປີ 70 ປີກໍບໍ່ມີເພພີ່ນ້ອງ ທໍ່ສົ່ງນ້ຳມັນ. ໄປຄ່ຳຍາມແລງມາແລ້ວ ເລີ່ມໜາວແລ້ວ. ບ່າວໂນດອາດຈະຖ່າຍທຳບໍ່ລະອຽດປານໃດເດີພີ່ນ້ອງ ມີແຕ່ຈະຖ່າຍວິວບັນຍາກາດໝູ່ບ້ານເພິ່ນຍາມແລງໆ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ໜາວພີ່ນ້ອງ ຍອມຮັບວ່າໜາວ ທັງໜາວທັງຝົນເດີທາງນີ້ເນາະ ແຕ່ວ່າມາມື້ນີ້ກໍຄືຝົນບໍ່ຕົກຊື່ໆ ພີ່ນ້ອງເອີຍ. ອັນນີ້ຄືເລົ້າເຂົ້າ ເລົ້າເຂົ້າເພິ່ນນະ ເລົ້າເຂົ້າເລົ້ານີ້ນີ້ແມ່ນເພິ່ນເຮັດມາແຕ່ອາວຸດສົງຄາມແຕ່ສະໄໝກ່ອນ ຫຼືວ່າເສດຊາກສົງຄາມພີ່ນ້ອງເນາະ. ຈະມີກະປາງລະເບີດ ມີທໍ່ສົ່ງນ້ຳມັນພີ່ນ້ອງ ແລ້ວກະມີກະຟຸຍນ້ຳມັນເນາະ. ກະຟຸຍນ້ຳມັນນີ້ເພິ່ນຈະເອົາມາຕີເປັນແຜ່ນນະ ເປັນແຜ່ນແບບຊີ້ ແລ້ວກະເອົາມາເຮັດເປັນຫຼັງຄາ ແຕ່ວ່າເຂົາຈະບໍ່ໄດ້ໃຊ້ແລ້ວແຫຼະພີ່ນ້ອງ. ຊ່ວງດຽວນີ້ນີ້ເຂົາກະເຮັດເປັນຄອກງົວຄອກຄວາຍແລ້ວເນາະ ບໍ່ໄດ້ໃຊ້ແລ້ວ. ເອົາ ຍັງມີຫຼາຍເດ້ພີ່ນ້ອງ ກະປາງລະເບີດຢູ່ທາງເຂດນີ້ຍັງມີຫຼາຍ ແຕ່ວ່າມາໃນປັດຈຸບັນນີ້ກໍຄືບາງຄົນເຂົາກໍຂາຍໃຫ້ກັບພໍ່ຄ້າຫວຽດນາມແລ້ວ ເອົາເຂົ້າໂຮງງານເຫຼັກເປັນທີ່ຮຽບຮ້ອຍໝົດແລ້ວເນາະ. ບໍລິເວນເຮືອນຊານເພິ່ນ ຢູ່ກາງໆບ້ານນີ້ ໂຕນີ້ຈະເປັນຂຸມລະເບີດເດີພີ່ນ້ອງ ນີ້ ຢູ່ກາງໆບ້ານນີ້ ຕອນນັ້ນຈະເປັນຂຸມລະເບີດເນາະ ຂຸມບອມ ຂຸມແຕ່ກີ້ ສະໄໝແຕ່ກີ້ພຸ້ນແຫຼະ. ດຽວນີ້ກໍຈະເປັນອັນຫວ່າງຖິ້ມນ້ຳເສຍຂອງຊາວບ້ານເຂົາເຈົ້ານະ. ເອົາ ຍ່າງເລາະໆເບິ່ງໝູ່ບ້ານ ຄ່ອຍຄ່ຳຍາມແລງມາ ກະກິດຈະກຳກໍບໍ່ຄ່ອຍມີຫຼາຍ. ຊາວບ້ານເຂົາເຈົ້າກໍພາກັນໄປອາບນ້ຳ ຜູ້ແສຜູ້ສາວໄປອາບນ້ຳຢູ່ທາງຫຼັງພຸ້ນແຫຼະ ແຕ່ວ່າບ່າວໂນດບໍ່ໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນະ ເພາະວ່າມັນເປັນສະຖານທີ່ສະຫງວນຂອງເຂົາເຈົ້າ ບໍ່ກ້າຖ່າຍພີ່ນ້ອງເນາະ. ເຮົາເຂົ້າມາຫຼິ້ນບ້ານເຂົາເຈົ້ານີ້ ຖ້າວ່າບໍ່ໄດ້ຮັບອະນຸຍາດ ຢ່າໄປຖ່າຍທົ່ວທີບເດ້ ທາງເຂດນີ້ນີ້ ມັນຜິດເຂົາໄດ໋ພີ່ນ້ອງເອີຍເນາະ. ເອົາ ນີ້ກໍຄືມຸມໝູ່ບ້ານເພິ່ນພີ່ນ້ອງເນາະ ມຸມໝູ່ບ້ານຊົນນະບົດບ້ານນານະ ຢູ່ໃນເຂດຈຸດຊຸມພະບັງນະ ເປັນໝູ່ບ້ານດັ້ງເດີມຂອງຄົນໃນຊົນເຜົ່າບຣູ ຊົນເຜົ່າຕຣີທາງນີ້ເນາະ. ສັງເກດແຕ່ວ່າໝູ່ບ້ານເພິ່ນນີ້ຈະມີຕົ້ນພ້າວເຕັມໄປນີ້ ສັງເກດຕົ້ນພ້າວນີ້ຕົ້ນບໍ່ຕ່ຳກວ່າປະມານ 20 ປີ 10 ປີ 20 ປີຂຶ້ນໄປພີ່ນ້ອງເນາະ. ຄັນມັນບໍ່ກົວພີ່ນ້ອງເອີຍເນາະ ເລ່ນສຳລາບເລີຍ. ຈະເປັນໝູ່ບ້ານເກົ່າ ໝູ່ບ້ານແກ່ເນາະ ເຂົາຢູ່ໃນນີ້ນີ້ປະມານຫຼາຍປີເຕີບພີ່ນ້ອງເອີຍເນາະ. ໝູ່ບ້ານນີ້ ແຕ່ກ່ອນເປັນໝູ່ບ້ານນ້ອຍໆເນາະ ທີ່ວ່າຕັດຂາດຈາກໂລກພາຍນອກ ແຕ່ວ່າມາໃນປັດຈຸບັນນີ້ກໍມີໄຟຟ້າ ມີສັນຍານໂທລະສັບພີ່ນ້ອງ ແຕ່ວ່າບໍ່ມີນ້ຳປະປານະ ທາງນີ້ເຂົາຈະໃຊ້ນ້ຳລິນ. ການຫາຢູ່ຫາກິນເຂົາເຈົ້ານີ້ກະຢູ່ຕາມທຳມະຊາດພີ່ນ້ອງ ເພິ່ງພາທຳມະຊາດເນາະ. ແລ້ວກະການຄ້າຂາຍສິນຄ້າປະຈຳລະດູການ ກໍຄືມີແຄມ ມີລະກາຍພີ່ນ້ອງເນາະ ແລ້ວກະມີຢາງບົງເນາະ ມີມັນສຳປະຫຼັງພີ່ນ້ອງເນາະ. ແຄມນີ້ກໍຄືໃບກວາດເດີພີ່ນ້ອງ ຍອດໄມ້ຟອຍ ຍອດໄມ້ກວາດຫັ້ນ ທີ່ວ່າຊາວບ້ານເຂົາເຈົ້າຂາຍໃຫ້ກັບພໍ່ຄ້າຄົນກາງ ພໍ່ຄ້າຫວຽດນາມນັ້ນເອງພີ່ນ້ອງເນາະ. ອ້າວ ພີ່ນ້ອງ EP ນີ້ກະບ່າວໂນດໄດ້ພາພໍ່ແມ່ພີ່ນ້ອງມາເບິ່ງໝູ່ບ້ານເພິ່ນເນາະ. ໝູ່ບ້ານນີ້ກໍຄືໝູ່ບ້ານບ້ານນາ ຢູ່ເຂດຈຸດສຸມພະບັງເນາະ ເປັນເຂດທີ່ວ່າຕິດກັບຊາຍແດນລາວຫວຽດນາມນັ້ນເອງ. ເປັນໝູ່ບ້ານທີ່ມີຂະໜາດໃຫຍ່ເນາະ ມີປະມານສອງຄຸ້ມ. ໝູ່ບ້ານນີ້ເປັນໝູ່ບ້ານດັ້ງເດີມຂອງຄົນໃນຊົນເຜົ່າບຣູ ຊົນເຜົ່າຕຣີນະພີ່ນ້ອງເນາະ. ບ້ານນີ້ມີໂຮງຮ່ຳໂຮງຮຽນພີ່ນ້ອງ ມີໂຮງຮ່ຳໂຮງຮຽນ ມີສຸກສາລາເນາະ ມີສັນຍານອິນເຕີເນັດ ມີໄຟຟ້າພີ່ນ້ອງ. ແຕ່ວ່າ ການດຳລົງຊີວິດຂອງເຂົາ ຫຼືວ່າປະເພນີຕ່າງໆນີ້ ເຂົາຈະບໍ່ຖິ້ມບໍ່ປະເນາະ. ມື້ນີ້ກໍຄືມື້ທີ່ວ່າເຂົາເຈົ້າມີງານລະປືບ ກໍຄືງານທີ່ວ່າຊາວບ້ານເຂົາເຈົ້າເຮັດບຸນໃຫ້ກັບຍາດຕິພີ່ນ້ອງທີ່ວ່າລ່ວງລັບໄປແລ້ວເນາະ. ເອົາ ພີ່ນ້ອງເອີຍ ກ່ອນຈະເດີນທາງຕໍ່ກໍຕ້ອງຂໍຂອບອົກຂອບໃຈໝົດສູ່ຜູ້ສູ່ຄົນຫັ້ນແຫຼະເນາະ ທີ່ເຂົ້າມາຕິດຕາມຮັບຊົມໃນຄລິບນີ້. ບ່າວໂນດຈະເດີນທາງໄປທີ່ຈຽງຕູບພີ່ນ້ອງ ໄປພັກຜ່ອນຢູ່ຈຽງຕູບ ນອນຢູ່ນັ້ນປະມານໜຶ່ງຄືນ ແລ້ວກໍຈະເດີນທາງກັບ ເພື່ອວ່າຈະ ແລ້ວກໍຖ່າຍບັນຍາກາດໝູ່ບ້ານຊົນນະບົດໃຫ້ພີ່ນ້ອງໄດ້ເບິ່ງອີກເນາະ. ເອົາ ເດີນທາງກັນຕໍ່ພີ່ນ້ອງ.